ສະບາຍດີຈ້າພີ່ນ້ອງ ສະບາຍດີສຸຂຸສຸຄົນ ຈະສະຫວັດດີຕອນເຢັນເດີພີ່ນ້ອງ. ຫຼັງຈາກຕັດຫຍ້າແລ້ວ ເຮົາຊິພາມາຣີວິວບ້ານສວນຈ້າ. ອັນນີ້ກໍລຸຍນ້ຳພີ່ນ້ອງ ລຸຍນ້ຳເອົາອັນນັ້ນຂຶ້ນ ລຸຍນ້ຳເອົາໄອ້ທໍ່ນ້ຳທີ່ມັນລົງພື້ນນ້ຳຂີ້ຕົມ ແຕ່ວ່າຊາລົງໄປລຸຍເບິ່ງບາງກີ້ ສັງເກດດູແລ້ວ ຕັ້ງແຕ່ຝົນຕົກມານີ້ ນ້ຳມັນແໜ້ນ ໜ້າຂີ້ຕົມຊິບໍ່ເຫຼວ ມັນຊິແໜ້ນ. ຖ້າສັງເກດລົງໄປຢຽບເບິ່ງນະ ທໍ່ເຈົ້າຂຶ້ນມາກໍແຕ່ລະອັນກໍບໍ່ໄດ້ມີຂີ້ຕົມເລີຍ. ຊິພາມາຣີວິວຫຼັງຈາກຕັດຫຍ້າແລ້ວ ຕັດຫຍ້າຄົນດຽວເບິດມື້ນີ້ນະ ຕັດຫຍ້າ. ອັນນີ້ກໍຄືຕົ້ນໝາກນາວເຮົາກຳລັງງາມເນາະ ແຕ່ໝາກບໍ່ທັນໄດ້ເປັນເທື່ອ ມັນເປັນໜ້າຝົນ ຈັກໜ້ອຍມັນຖືກແດດໄປຈັກຊ່ວງໜຶ່ງ ແລ້ວກໍມັນກໍຈັ່ງຊິອອກດອກ. ນີ້ຕົ້ນໃຫຍ່ແລ້ວ ຈັກໜ້ອຍກໍຈະໄດ້ກິນຜົນຜະລິດມັນແລ້ວ. ຕັດຫຍ້າພີ່ນ້ອງ ໂອ້ ແປນເອີເຕີດຢູ່. ມາເບິ່ງຄອງໃຊ້ໄກ່ ຫຼັງຈາກທີ່ເຮົາຕັດຫຍ້າແລ້ວ ຫຍ້າສີຂຽວທົ່ວສວນແລ້ວພີ່ນ້ອງ ເຫັນບໍ່ ຊິເປັນໄດ້ສີຂຽວ. ພວກຫຍ້ານອກນີ້ກຳລັງສີຂຽວ ສີຂຽວບາລານເຂົ້າຫາກັນແລ້ວເດ້. ດຽວຝົນມາໜ້ອຍ ເຮົາຕັດປານນີ້ ຮອບໜ້າກໍຂຽວເທົ່າກັນແລ້ວນີ້ ມັນກໍຊິງາມ. ແຕ່ວ່າຄອງກະກຳລັງເລີ່ມສີ ເຮົາກໍບໍ່ຢາກແຕະຕ້ອງມັນແດ່ ໃຫ້ມັນຢູ່ຈັ່ງຊັ້ນແຫຼະ. ດອກບົວກໍອອກແລ້ວດອກໜຶ່ງພີ່ນ້ອງ. ຕັດຫຍ້າແລ້ວ ຕັດເຮັດສະໜາມຫຍ້າແລ້ວ ງາມພີ່ນ້ອງ ງາມຄັກ. ປ້າ ງາມ ງາມບໍ່ພີ່ນ້ອງ? ງາມບໍ່ຈ້າ? ບັດນີ້ຂອງໃຊ້ໄກ່ພອນລ່ານະຈ້າພີ່ນ້ອງຈ້າ ບໍ່ໄດ້ຖ່າຍເບິ່ງຫຼາຍຄລິບແລ້ວ. ກຳລັງເລີ່ມຄ່ຳ ບັນຍາກາດ ຕົ້ນໄມ້ເຮົາກໍເລີ່ມງາມພີ່ນ້ອງ. ພໍເຮົາຕັດແລ້ວມັນກໍເປັນສະໜາມຫຍ້າ ເພາະເປັນຫຍ້າທີ່ເຂົາປູກເປັນສະໜາມຢູ່ແລ້ວເນາະ. ແຕ່ເຮົາປູກແຄ່ຢູ່ໃນ ມັນກໍເລີຍເຫັນຂຽວລະອຽດແຕ່ຢູ່ໃນ ຢູ່ນອກມັນກໍຊິເປັນຫຍ້ານອກ. ປະຫາ ຢູ່ນອກກໍຊິເປັນຫຍ້ານອກເດ້ພີ່ນ້ອງເດ້. ນີ້ ຂ້າງໃນກໍຊິເປັນຂຽວ ກໍຊິໄດ້ຕັດ. ນີ້ ຫຍ້າກໍກະເດັນລົງນ້ຳນຳ ດຽວຈັ່ງຊິຕັກຂຶ້ນພີ່ນ້ອງ. ເຫັນບໍ່? ຄອງມັນເຈື່ອນ ແຕ່ໄຄແຕ່ພວກຫຍ້ານີ້ມັນຊ່ອຍ. ຂ້ອຍຄິດຖືກແລ້ວທີ່ຂ້ອຍປູກຫຍ້ານີ້ ເພາະຫຍ້ານີ້ຮາກມັນຊິເລິກແຮງ ມັນຊ່ອຍດຶງປະຄອງໄວ້. ນີ້ ໜ້າຕົກແລ້ງພຸ້ນແຫຼະພີ່ນ້ອງ ເຮົາຈັ່ງຊິເຮັດເປັນບໍ່ປູນ ເຮັດ ເຮົາກໍບໍ່ໄດ້ເຮັດຖິ້ມເຮັດຂວ້າງ ເຮົາຊິເຮັດເປັນບໍ່ປູນລ້ຽງປາ ເພາະບໍ່ປູນນີ້ລ້ຽງປານີ້ມັນຊິສະອາດ ມັນຊິຍັງດູແລງ່າຍ. ຊິກໍ່ເປັນບໍ່ປູນເປັນເລກເກົ່າເລີຍ ແຕ່ອາດຊິເອົາຄວາມກວ້າງກໍຊິເອົາສ່ຳເກົ່າຫັ້ນແຫຼະເນາະ ມັນຈັ່ງງາມພີ່ນ້ອງ. ນີ້ຈ້ະ ສີຂຽວ ດຽວຈະພາພີ່ນ້ອງເບິ່ງສີຂຽວ. ຈັກໜ້ອຍນີ້ກຳ ຈັກໜ້ອຍຕົ້ນໄອ້ອັນນີ້ ຄັນຝົນບໍ່ຕົກນີ້ ເຮົາຊິເປີດສະປຣິງເກີໃຫ້ເພິ່ນ. ດອກກະຈຽວເຮົາໃຫຍ່ຄືຂອງສາວລອຍ ເປັນພຸ່ມຄືສາວລອຍ ກໍຊິແນມເປັນສີຂຽວງາມ ແລ້ວກະຕົ້ນໄມ້ນີ້ມັນກຳລັງຖອກໃບພີ່ນ້ອງ ເພາະວ່າມັນຝົນຕົກ 10 ກວ່າມື້ແລ້ວ ມັນບວມ ມັນຖອກ ຕອນນີ້ມັນກຳລັງແຕກຍອດສີຂຽວແລ້ວ ກັບບົ້ງກິນແດ່ ພໍມັນແຕກຍອດປຸບ ນີ້ ຕົວນັ້ນກໍກຳລັງເລີ່ມຖອກ ບັດນີ້ມັນກໍສີຂຽວເຕັມໝົດເລີຍ ເພາະວ່າມັນບໍ່ຄ່ອຍ ນີ້ເລກເກົ້າເຮົາ ພີ່ນ້ອງ ດຽວຈັ່ງຊິສວນຫຍ້າຂຶ້ນ. ເຮົາມີສະໜາມຫຍ້າຂ້າງໃນ ນັ່ງຈິບກາແຟ ເອົາຕັ່ງມານັ່ງ ນັ່ງຈິບກາແຟພີ່ນ້ອງຈ້າ. ນີ້ ນີ້ກະຂອງ ພາຣີວິວຫຼັງຈາກທີ່ເຮົາຕັດຫຍ້າແລ້ວພີ່ນ້ອງ. ເບິ່ງແດ່ ຕົ້ນດອກກະຈຽວຂອງຂ້ອຍນະ ມັນຫຼາຍກໍພໍຊິໄດ້ເກັບຂາຍຢູ່ ມັນຄືຊິບໍ່ກະເທີນດອກ. ນີ້ເກັບຂາຍ ຄັນມັນອອກບໍ່ໄດ້ເຮົາກໍເກັບຂາຍ ໃນມື້ລະຈັກກຳສອງກຳກໍພໍ ໄດ້ເທົ່າໃດກໍຂາຍສ່ຳນັ້ນ. ຫາກຂ້ອຍວ່າຕ້ອງມີຄົນມັກກິນຢູ່ແລ້ວ ມັນແຊບເດ້ພີ່ນ້ອງ. ເຫັນເດ້ ກຳລັງເລີ່ມແຕກຍອດພີ່ນ້ອງ. ບັດນີ້ມັນຂຶ້ນບັດຮອບນີ້ ມັນກໍຊິເຮັດ ເຮົາກໍຊິບໍ່ເຫັນ ແນມບໍ່ທະລຸເລີຍ. ສ່ວນຕົ້ນທຸລຽນເຮົາກະ ມື້ອື່ນຈະຊິເປີດນ້ຳໃຫ້ເພິ່ນ ກໍກຳລັງແຕກຍອດພີ່ນ້ອງ ກຳລັງແຕກຍອດ. ຕົ້ນໄມ້ຕົ້ນອື່ນກໍໃຫຍ່ເດ້ພີ່ນ້ອງເອີຍ ໃຫຍ່ເບິດແລ້ວນີ້ ໃຫຍ່ຂຽວໃຫຍ່ເບິດແລ້ວ. ໂດຍພິເສດດອກກະຈຽວເຮົາກຳລັງແບບ ກຳລັງຊິຕົ້ນໃຫຍ່ ຕົ້ນໃຫຍ່ໄປແລ້ວຈັ່ງຊິອອກດອກ. ຢາກໃຫ້ມັນອອກ ເຮົາກໍເປີດນ້ຳໃສ່ຊຸມື້. ຈາກຕັດຫຍ້າແລ້ວກໍຊິສວຍງາມພີ່ນ້ອງຈ້າ. ດຽວພີ່ນ້ອງຊິຖາມຫາວ່າຕົ້ນທຸລຽນເປັນແນວໃດພັດລະ. ນີ້ເດ້ພີ່ນ້ອງ ກຳລັງແຕກຍອດ ກຳລັງຖອກຍອດໃຫ້. ນີ້ມາດູຂອງໃຊ້ໄກ່ເຮົາ ມາດູສີຂຽວ. ອັນໂຕທີ່ມັນເປັນດ່າງຂາວໆນະ ມັນເປັນໂຕທີ່ມັນແບບວ່າ ຫຍ້າມັນຂຶ້ນກໍງາມຫັ້ນເດ້ພີ່ນ້ອງ ກໍສູງ ໂຕທີ່ມັນຂຶ້ນສູງງາມແຫຼະ ມັນກໍຊິເຫັນສີຂາວໆນະ ຄືຮາກມັນ ເປັນເໝືອນຮາກມັນ. ໂຕໃນນີ້ເຮົາບໍ່ໄດ້ກຸ ນີ້ ສີຂຽວງາມແລ້ວຈ້າ. ຫຼານຍ່າລາວນີ້ ຊິວໆ ນັ່ງຈິບກາເຟ. ອັນນີ້ນະຄືໃສ່ໄລ່ຍຸງ ອັນໃສ່ໄລ່ນົກເດີພີ່ນ້ອງ ນົກມັນຢ້ານລິບບິນ ໄປໄອ້ຮຽນ ໄປອັນນີ້ມາ ເພິ່ນວ່າແມ່ນອີ່ຫຼີແຫຼະ ມັນບິນລົງມາແລ້ວມັນເຫຼື້ອມຕານະ. ຫຼັງຈາກທີ່ເຮົາຕັດຫຍ້າ ມັນກໍຊິແປນເອີດເຕີດ. ເອີຍ ຕົ້ນໄມ້ນີ້ຊຸ່ມຊ່ຳ ຕົ້ນໝາກມີ້ສາມຕົ້ນນີ້ກຳລັງງາມ ຊື່ນໃຈເດ້ ຕົ້ນໝາກມີ້ຂ້ອຍກຳລັງງາມ. ມື້ອື່ນຈັ່ງຊິ ຄັນຢູ່ ມື້ອື່ນຊິໄປບ້ານອຳ ຊິໄປເອົາກະຕຸກນ້ຳເນາະ ຈະໄດ້ຕັດກິ່ງ ເພາະວ່າກໍໜໍ່ໄມ້ເຮົາມັນຂຶ້ນຫຼາຍແລ້ວ. ນີ້ພີ່ນ້ອງ ຕັດຫຍ້າແລ້ວ ຕັດຫຍ້າແລ້ວກໍຊິປະມານນີ້ເດີຈ້າ. ນີ້ຈ້າ ແປນເອີດເຕີດເລີຍ ນາງເຮັດນະ ລະອຽດກວ່າຈ້າງເຂົາອີກ. ຈ້າງເຂົາ ເຂົາເຈົ້າໄອ້ ອັນນີ້ ບໍ່ລະອຽດເທົ່າເຮົາດອກ ເຮົານີ້ເຮັດລະອຽດ ເຮົາເປັນເຈົ້າຂອງເນາະ. ວ່າຊິໄປຫາເອົາຫອຍເຊີຣີທຳມະຊາດມາປ່ອຍລົງນີ້ ປ່ອຍລົງນີ້ແລ້ວຊິເອົາແຍງມາກັ້ນໂຕນີ້ໄວ້ ວ່າຊຸມື້ນີ້ນ້ຳມັນບໍ່ໄດ້ມາໄຫຼແຮງ ທາງນີ້ມັນມາ ນ້ຳລົງມາແຕ່ທໍ່ສ່ຳນີ້. ສະໄໝກ່ອນນ້ຳມັນມາຕາມທາງ ດຽວນີ້ເຂົາຕັນທາງນະ ນ້ຳລົງໄປທາງນາອ້າຍຜູ້ ດຽວນີ້ນ້ຳກໍພໍແຕ່ໄຫຼລາດ. ນາງກໍຊິເອົາຫອຍເຊີຣີທຳມະຊາດມາປ່ອຍ ແລ້ວຊິເອົາຜັກຕົບມາລົງ ເພາະວ່າຊິເຮັດບໍ່ຫອຍເຊີຣີຢູ່ນີ້ນຳ ແລ້ວກໍຊິລ້ຽງໃສ່ກະຊັງນຳ ຊິ ພຸ້ນແຫຼະ ເອົານາດອກໄມ້ແລ້ວດອກ ຫອຍເຊີຣີພັນທຳມະຊາດເນາະ ເອົາມາປ່ອຍລົງ ແລ້ວກໍເອົາອັນນີ້ກັ້ນໄວ້ ໃຫ້ມັນຫຼາຍ ແລ້ວເຂົາກໍຈັບມາເກືອປາ. ຫອຍເຊີຣີເປັນຫຍັງຊິເກືອງ່າຍ ເດັດໃບໝາກຫຸ່ງລົງ ເດັດຫຍ້າລົງ ມັນກໍກິນ. ຍາມມີຜົນລະໝາກໄມ້ເຮົາມາກິນ ເຮົາກໍຖິ້ມເປືອກມັນລົງ ມັນກໍກິນ. ເຮົາບໍ່ໄດ້ຊື້ອາຫານຫັ້ນນະພີ່ນ້ອງ. ຄວາມຄິດນາງນະ ນາງເຮັດແນວນັ້ນ ເພາະວ່າເປັນອາຫານທີ່ປາໝູມັກຫັ້ນນະ. ນີ້ຈ້າ ພາຊົມຫຼັງຕັດຫຍ້າເສັດ. ປີນີ້ກະເຈື່ອນເຂົ້າຫຼາຍເຕີບຢູ່ເດນີ້ນະ ແຕ່ກະເຈື່ອນໜ້ອຍດຽວ ເພາະວ່າພື້ນມັນເລີ່ມເປັນສະຫຼົບແລ້ວພີ່ນ້ອງ ມັນກະຢາກຢູ່ໂຕແດ່ແຫຼະ ກັບມັນມີຫຍ້າຫຼາຍແລ້ວ ຄັນສະກະໄດ້. ນີ້ມະມ່ວງ ນ້ຳເລີ່ມຫຼາຍແລ້ວ ເຮົາກະເປີດນ້ຳຕົກເປີດຫຍັງໄດ້ແລ້ວ. ນີ້ ຕັດເອງນະຈ້າ ກະຍັງບໍ່ແລ້ວເທື່ອ. ປານິນຂ້ອຍນະຫຼາຍໆ ພີ່ນ້ອງ ຂ້ອຍນະຊື່ນໃຈ ຂ້ອຍເຫັນໂຕມັນຕຸ້ຍ ໂຕມັນໃຫຍ່ ເພາະວ່າຊິລ້ຽງໄວ້ເດືອນ 10 ຕຸ້ຍກຳລັງເປັນຕາກິນນະ. ປານິນເຮົາລ້ຽງເອງ ມັນກະແບບວ່າມັນສະອາດນະພີ່ນ້ອງ. ຄືປານິນເຮົາໄປຊື້ ບາງທີກະເຂົາລ້ຽງຕອກຂີ້ໝອກຂີ້ໝູ. ຕົ້ນໝາກພ້າວເຮົາກະເລີ່ມໃຫຍ່ເບິດແລ້ວພີ່ນ້ອງເອີຍ. ຕົ້ນໝາກພ້າວອາຍຸ 2 ປີ ອາຍຸ 2 ປີ ນີ້ພີ່ນ້ອງ ອາຍຸ 2 ປີກຳລັງໃຫຍ່ ນີ້ ໃຫຍ່ສູງງາມແລ້ວ. 3 ປີຊິບໍ່ອັນນີ້ບໍ່ ຫາກະ 2 ປີຫວ່າງ 5 ເມສາ ຫາກະໄດ້ 2 ປີ 3 ເດືອນ ເມສາ ພຶດສະພາ ມິຖຸນາ 2 ເດືອນ ເດືອນດຽວເນາະ ມັນຄົບຮອບປີໜຶ່ງ ພຶດສະພາ ມິຖຸນາ 1 ປີ 1 ເດືອນ. ນີ້ແຫຼະຈ້ະ ຄວາມສຸກເລັກໆນ້ອຍໆຂອງພັນລ່າ ຊົມສວນນາງພີ່ນ້ອງ. ນ້ຳກຳລັງຫຼາຍ. ຕົ້ນນີ້ສັດໄວກວ່າໝູ່ ຕົ້ນນີ້ໃຫຍ່ໄວກວ່າໝູ່. ເຫຼືອແຕ່ສ່ຳນີ້ແຫຼະ ບໍ່ທັນໄດ້ແລ້ວ. ຕຶກປາຂຶ້ນມາຄັກອີ່ຫຼີ ປານະພີ່ນ້ອງເອີຍ. ນີ້ນ້ຳກຳລັງຫຼາຍ. ໂອເຄຈ້ະທຸກຄົນ ຝາກບັນຍາກາດໄວ້ສ່ຳນີ້ແຫຼະຈ້າ. ສະຫວັດດີຈ້າ.